ພວກເຮົາເລີ່ມທຸລະກິດທີ່ມີຊື່ວ່າ Elephant Conservation Center ສູນອະນຸລັກຊ້າງ, ຊື່ແບບອະລັງການ, ແຕ່ມີຊ້າງພຽງເຊືອກດຽວ. ຂ້ອຍເອງກໍຍອມຮັບວ່າບໍ່ຄາດຫວັງຫຍັງຫຼາຍ, ເພາະຄິດວ່າແນວຄວາມຄິດຂອງພວກເຮົາຫຼັກໆແມ່ນການສົ່ງເສີມການແຜ່ພັນຊ້າງ, ການວິໄຈ, ການປິ່ນປົວ, ກໍຖືວ່າຢ່າງໜ້ອຍກໍຖືວ່າເປັນການອະນຸລັກຮັກສາຊ້າງລາວໃຫ້ຄົງຢູ່ກັບສັງຄົມລາວ, ໃຫ້ສົມກັບຕຳນານອານາຈັກລ້ານຊ້າງ. ບັນຫາກໍຄືພວກເຮົາເປັນທຸລະກິດເອກະຊົນ, ບໍ່ແມ່ນອົງການອະນຸລັກຊ່ວຍເຫຼືອລ້າ. ຖ້າທຸລະກິດໄປບໍ່ໄດ້, ທຸກຢ່າງທີ່ເວົ້າມາກໍຈົບ. ດ້ວຍປະສົບການຂອງພວກເຮົາທັງໝົດ, ພິເສດທ່ານເຊບາສຕຽນ, ຜູ້ທີ່ມີຄວາມຮູ້ກ່ຽວກັບເລື່ອງຊ້າງຫຼາຍທີ່ສຸດ, ທີ່ທຸ່ມເທຕົນເອງບໍລິຫານກັບບັນດາຊ່ຽວຊານທັງຕ່າງປະເທດ, ຄົນທ້ອງຖິ່ນ. ເຖິງວ່າທຸລະກິດນີ້ພວກເຮົາຍັງບໍ່ເຄີຍເອົາຜົນກຳໄລມາແບ່ງກັນ, ແຕ່ພວກເຮົາກໍມີປະຊາກອນຊ້າງທີ່ເພີ່ມຂຶ້ນ. ຈາກແຕ່ກ່ອນທີ່ມີຊ້າງພຽງເຊືອກດຽວ, ປັດຈຸບັນນີ້ມີຊ້າງຫຼາຍກວ່າ 30 ເຊືອກ. ກິດຈະການຂອງພວກເຮົາຕິດອັນດັບໜຶ່ງຢູ່ແພລດຟອມ TripAdvisor. ມີຫຼາຍສຳນັກຂ່າວຈາກທົ່ວໂລກໃຫ້ຄວາມສົນໃຈ. ທີ່ສຳຄັນ, ນັກທ່ອງທ່ຽວທີ່ມາທຸກຄົນພໍໃຈ. ເນື້ອຫາທີ່ນັກທ່ອງທ່ຽວໄດ້ແມ່ນການບໍລິການທີ່ດີ, ການບັນລະຍາຍຂອງພະນັກງານນຳທ່ຽວທີ່ໂດດເດັ່ນ, ການຈັດລຽງກິດຈະກຳທີ່ຄ່ອນຂ້າງລົງໂຕ ໃນສະຖານທີ່ອ້ອມຮອບໄປດ້ວຍທຳມະຊາດທີ່ງົດງາມຂອງອ່າງນ້ຳຕຽນ ແລະ ທີ່ສຳຄັນ, ເງິນທີ່ນັກທ່ອງທ່ຽວຈ່າຍສ່ວນໜຶ່ງແມ່ນກັບຄືນມາເພື່ອການອະນຸລັກຊ້າງ, ທຳມະຊາດ ແລະ ກະຈາຍເຖິງຄົນໃນທ້ອງຖິ່ນ. ຮອດຕອນນີ້, ຂ້ອຍຍັງບໍ່ສາມາດເວົ້າໄດ້ວ່າພວກເຮົາປະສົບຜົນສຳເລັດ. ເສັ້ນທາງຍັງອີກຍາວໄກ ແລະ ພວກເຮົາກໍຮູ້ວ່າມັນຈະບໍ່ລາບລື່ນສະເໝີໄປ. ແຕ່ຈັ່ງໃດກໍດີ, ມັນກໍລ້ວນແລ້ວແຕ່ເປັນສ່ວນປະກອບ, ເປັນສີສັນ, ເປັນຄວາມຫຼາກຫຼາຍທີ່ເຕີມແຕ່ງຄວາມໝາຍ ແລະ ລົດຊາດຂອງການເດີນທາງ.